ຊວງປ້ອງກັນຄວາມສະຫງົບໄດ້ຈັດກອງປະຊຸມທາບທາມຮ່າງຂໍ້ຕົກລົງວ່າດ້ວຍການຮັບຮອງເອົາປະເພດລາຍການຢາເສບຕິດທີ່ເກືອດຫ້າມ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມການນຳໃຊ້ ເພື່ອທາບທາມລະດົມຄວາມຄິດຄວາມເຫັນຈາກບັນດາທ່ານພາກສ່ວນທີ່ກ່ຽວຂ້ອງ ເພື່ອເປັນຂໍ້ມູນໃຫ້ແກ່ຄະນະຮັບຜິດຊອບ ນຳໄປຄົ້ນຄວ້າພິຈາລະນາປັບປຸງໃສ່ຮ່າງຂໍ້ຕົກລົງດັ່ງກ່າວໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ຮັດກຸມ. ໃນວັນທີ 16 ມັງກອນ 2026 ເປັນປະທານໂດຍ ພົນຈັດຕະວາ ສາລີ ພຸດທະວົງ ຮອງຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ພົນຈັດຕະວາ ສາລີ ພຸດທະວົງ ກ່າວວ່າ ເພື່ອຮັບປະກັນໃຫ້ແກ່ການປະກອບຄຳຄິດຄຳເຫັນຂອງບັນດາທ່ານ, ບັນດາສະຫາຍ ມີຈຸດສຸມ ແລະ ມີປະສິດທິຜົນ, ເຊິ່ງມີບາງບັນຫາທີ່ສຳຄັນດັ່ງນີ້. ເປັນຕົ້ນແມ່ນ ການຕໍ່ກັບຊື່ ໂຄງປະກອບຂອງຮ່າງຂໍ້ຕົກລົງທີ່ກຳນົດໂດຍສະເພາະຕາມຫຼັກການສ້າງນິຕິກຳບາງມາດຕາຕ່າງໆ ກ່ຽວກັບລາຍການບັນຊີ ແລະ ບັນຫາໃດທີ່ເປັນປາກົດການໃໝ່ທີ່ເກີດຂຶ້ນໃນສັງຄົມປັດຈຸບັນ ເພື່ອກຳນົດຮ່າງຂໍ້ຕົກລົງວ່າດ້ວຍການຮັບຮອງເອົາປະເພດລາຍການຢາເສບຕິດທີ່ເກືອດຫ້າມ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມການນຳໃຊ້ມີຄວາມຖືກຕ້ອງ ແລະ ສອດຄ່ອງ ເພື່ອເປັນຂໍ້ມູນໃຫ້ແກ່ຄະນະຮັບຜິດຊອບ ນຳໄປຄົ້ນຄວ້າພິຈາລະນາ. ຜ່ານການດຳເນີນກອງປະຊຸມທາບທາມໃນຄັ້ງນີ້ ເຫັນວ່າມີຜົນສຳເລັດຕາມລະດັບຄາດໝາຍເປັນຢ່າງດີ ແລະ ຖືໂອກາດນີ້ສະເໜີບັນດາທ່ານບັນດາສະຫາຍ ກໍໄດ້ປະກອບຄຳຄິດຄຳເຫັນຢ່າງຫຼາກຫຼາຍ ເຊິ່ງເປັນຂໍ້ມູນທີ່ສຳຄັນໃຫ້ແກ່ກອງເລຂາ ນຳໄປປັບປຸງຮ່າງຂໍ້ຕົກລົງສະບັບດັ່ງກ່າວໃຫ້ມີເນື້ອໃນຄົບຖ້ວນ, ຖືກຕ້ອງ ແລະ ຮັດກຸມຂຶ້ນຕື່ມ.